ສະບາຍດີທຸກຄົນ ສະຫວັດດີຄ່ະ. ມື້ນີ້ເນາະ ຕື່ນນອນມາຍັງບໍ່ທັນໄດ້ໄປເຮັດງານດອກຄ່ະທຸກຄົນ. ມາຫຍິບຜ້າຊ່ອຍພໍ່ບ້ານກ່ອນ ເພາະວ່າຊ່ວງນີ້ງານສີດຳເຂົ້າຫຼາຍເນາະ ກະເລີຍໄດ້ມາຫຍິບງານຊ່ອຍພໍ່ບ້ານກ່ອນ. ຫຼັງຈາກທີ່ໄປສົ່ງລູກຊາຍເຂົ້າໂຮງຮຽນແລ້ວເນາະ ມານີ້ກະໄດ້ມາຫຍິບງານກ່ອນເນາະ ເພາະວ່າຍັງບໍ່ເຖິງເວລາເຮັດງານຫັ້ນນະທຸກຄົນ. ບໍ່ຄິດບໍ່ຜິດເລີຍເນາະ ທີ່ເຮົາຕັດສິນໃຈອອກໄປເຮັດງານຂ້າງນອກ ເພາະວ່າກ່ອນເຮົາຈະໄດ້ໄປເຮັດງານຂ້າງນອກ ກະໃຊ້ເວລາເກືອບເຄິ່ງມື້ເລີຍເນາະທຸກຄົນ. ກະເລີຍໄດ້ມີເວລາມາຫຍິບຜ້າຊ່ອຍພໍ່ບ້ານແດ່ ແລ້ວກະໄດ້ມີເວລາໄດ້ໄປສົ່ງລູກແດ່. ຄິດບໍ່ຜິດເລີຍທີ່ເຮົາໄດ້ອອກໄປເຮັດງານຂ້າງນອກກະໄດ້ເນາະ ໄດ້ເຮັດງານສອງທາງເລີຍຄ່ະ ໃນມື້ດຽວກັນເນາະທຸກຄົນເນາະ. ຕອນນີ້ນິງກະໄດ້ຫຍິບງານຊ່ອຍພໍ່ບ້ານໄດ້ໄປຫຼາຍເຕີບເລີຍເນາະ ຈັກໜ້ອຍກະໄດ້ເຖິງເວລາໄປເຮັດງານຂອງນິງແລ້ວເນາະ ໄດ້ມາແຕ່ງໜ້າແຕ່ງຕາກ່ອນເນາະ ກ່ອນໄປເຮັດງານເນາະ. ຫຼາຍໆຄົນກະຖາມນິງມາເນາະວ່າ ບໍ່ກັບມາຫຍິບຜ້າອີກແລ້ວບໍນະທຸກຄົນເນາະ. ຈັ່ງໃດກັບບໍ່ກັບ ນິງກະໄດ້ຫຍິບຜ້າຄືເກົ່າຫັ້ນແຫຼະທຸກຄົນເອີຍເນາະ. ຫຼັງຈາກທີ່ເຮົາເລີກງານມາ ເຮົາກະມາຫຍິບຊ່ອຍພໍ່ບ້ານຄືເກົ່າຫັ້ນແຫຼະເນາະ. ໄດ້ເຮັດງານຂ້າງນອກແດ່ ໄດ້ເຮັດງານຢູ່ໃນບ້ານແດ່ ກະຖືວ່າໂອເຄແຫຼະ ສຳລັບນິງຖືວ່າລົງໂຕແຫຼະເນາະທຸກຄົນເນາະ. ຕອນນີ້ກະໄດ້ເວລາໄປເຮັດງານຂ້າງນອກແລ້ວເນາະຄ່ະທຸກຄົນເນາະ. ຝາກຕິດຕາມເປັນກຳລັງໃຈໃຫ້ແດ່ເດີທຸກຄົນເດີ. ຕອນນີ້ກະໄດ້ຕຽມອຸປະກອນຂອງເຮົາ ກະຄືຜ້າກັນເປື້ອນເນາະ ເພາະວ່າເຮົາເຮັດງານຮ້ານອາຫານ ເຮົາກະຕ້ອງມີຜ້າກັນເປື້ອນປະຈຳຫັ້ນນະທຸກຄົນ. ຕອນນີ້ກະໄດ້ເວລາໄປເຮັດງານ ພໍ່ບ້ານກະຈະໄດ້ໄປສົ່ງນິງຄືເກົ່າຫັ້ນແຫຼະເນາະທຸກຄົນເນາະ. ຕອນເຊົ້າໄດ້ໄປສົ່ງລູກເຂົ້າໂຮງຮຽນ ແລ້ວກະກັບມາຫຍິບຜ້າ ແລ້ວກະປະມານທ່ຽງເຄິ່ງເນາະ ກະໄປສົ່ງນິງໄປເຮັດງານຄ່ະທຸກຄົນ. ໄປເດີ ໄປເຮັດງານກັນເດີ.